ທັກທາຍສະບາຍດີ ທັກທາຍສະຫວັດດີຈ້າທຸກຄົນ. ຫຼັງຈາກເລີກງານວັນນີ້ກໍບໍ່ຮູ້ວ່າຊິກິນຫຍັງເນາະຈ້າທຸກຄົນ. ຈອຍກໍເລີຍເອົາສະຫຼັດ ເນື່ອງຈາກບໍ່ໄດ້ກິນມາດົນແລ້ວເນາະ ຢຳສະຫຼັດ. ສ່ວນສະຫຼັດນີ້ກໍຄືເປັນສະຫຼັດໝູເດີຈ້າທຸກຄົນ. ຢາກບອກວ່າແຊບໆ ຜັກກອບໆ ໃຜແດ່ມັກກິນສະຫຼັດເນາະທຸກຄົນ ຄອມເມັນບອກກັນແດ່ເດີຈ້າທຸກຄົນ. ສ່ວນວ່າຢຳສະຫຼັດມື້ນີ້ ຫຼືວ່າສະຫຼັດນະ ກໍຈະມີແຄຣອດ ມະເຂືອເທດ ມີເຂົ້າໂພດ ມີຫອມໃຫຍ່. ສ່ວນຈອຍມັກກິນມະເຂືອເທດ ມັກກິນມະເຂືອເທດກັບຢຳສະຫຼັດ ບອກວ່າມັນເຂົ້າກັນມາກໆ ແລ້ວທຸກຄົນເດ້. ມັກກິນຫຍັງແດ່ກັບຢຳສະຫຼັດ? ໝູຈອຍກໍບໍ່ຄ່ອຍເນັ້ນດອກ ເພາະວ່າຈອຍມັກກິນຜັກເນາະ ຈອຍຊິເພື່ອສຸຂະພາບ. ເວລາຈອຍກິນເພື່ອສຸຂະພາບ ຈອຍກໍຊິກິນເພື່ອສຸຂະພາບສຸດໆ ຈອຍກໍຊິກິນແຕ່ຫອມ ມະເຂືອເທດ ແຄຣອດ ເຂົ້າໂພດ. ສ່ວນວ່າໝູຫັ້ນກໍຍັງເຫຼືອໄດ໋ທຸກຄົນ ເພາະວ່າຈອຍບໍ່ມັກກິນປານໃດ. ນີ້ມະເຂືອເທດລາຊານີນະທຸກຄົນ ໃຜແດ່ມັກກິນຄືກັບຈອຍ. ຈອຍຫັ້ນມັກກິນ ມັກກິນມະເຂືອເທດລາຊານີຫັ້ນ. ເວລາຢູ່ຮ້ານຈອຍກໍຊິໄປແອບມາຫຍິບມາກິນຂອງເຈົ້ານາຍ ເວລາເຈົ້ານາຍບໍ່ຢູ່. ເວລາຈອຍສັ່ງສະຫຼັດ ນ້ອງໆ ຈອຍກໍຊິບອກວ່າ ເອົາມະເຂືອເທດຫຼາຍໆ ເອົາແຄຣອດຫຼາຍໆ ເພາະວ່າຈອຍມັກກິນຜັກວ່າຊັ້ນຊະ. ໃຜແດ່ມັກກິນຜັກແບບຈອຍ ຄອມເມັນບອກກັນແດ່ເດີຈ້າ. ຊ່ວງນີ້ບໍ່ໄດ້ກິນສະຫຼັດດົນ ແລ້ວກໍເລີຍຄິດຢາກ ຈອຍກໍເລີຍເອົາມາກິນເນາະທຸກຄົນ ເພາະວ່າຢາກລົດຫຸ່ນແດ່ ຢາກຮັກສາເພື່ອສຸຂະພາບຕົວເອງແດ່. ເນື່ອງຈາກວ່າເຮົາເປັນຄົນທີ່ມີອາຍຸຫຼາຍແລ້ວ ກໍມາກິນ ບໍ່ກິນຜັກຫຼາຍ ມັນກໍຈັກເປັນແນວໃດເນາະທຸກຄົນ. ໃຜເປັນຄືຈອຍ ຄອມເມັນບອກກັນແດ່ເດີຈ້າ.